ຍ ຄວາມເຊື່ອເປັນສິ່ງທີ່ບັນພະບຸລຸດ ຫຼືວ່າລຸ້ນປູ່ລຸ້ນຍ່າເພິ່ນສືບທອດມາເນາະ. ໂດຍ. ກໍໄດ້ເຮັດຕາມໆກັນ. ທີ່ຈິງແລ້ວ ພະພຸດທະເຈົ້າເພິ່ນເປີດສິ່ງທີ່ຄວາມເຊື່ອຫັ້ນນະ ເປີດໄຂໃຫ້ສະຫວ່າງຂຶ້ນ ຄືຄວາມຈິງເນາະ ນະ. ໂດຍ. ເພາະວ່າພະພຸດທະເຈົ້າກັບປູ່ກັບຍ່າ ຜູ້ໃດເກີດກ່ອນກັນ ແມ່ນບໍ່? ໂດຍ. ພຸດທະເຈົ້າເຮົາ ຄັນນັບອາຍຸກໍໄດ້ເຂົ້າເຄິ່ງທັນດອນແລ້ວ ແຕ່ວ່າປູ່ຍ່າເຮົາເກີດບາງໜຶ່ງນີ້ນະ 200-300 ກວ່າປີນີ້ ຕົວຢ່າງເຊັ່ນວ່າຊັ້ນເນາະ. ໂດຍ. ຫຼືວ່າກ່ອນໆນະ ກວ່ານັ້ນໜ້ອຍໜຶ່ງຊະ ແມ່ນແຫຼະ. ເຮົາຊິເອົາພະພຸດທະເຈົ້າ ຫຼືຊິເອົາປູ່ເອົາຍ່າເຮົາ? ປູ່ຍ່າເຮົາມີກິເລດຫຼາຍ ແມ່ນບໍ່? ໂດຍ. ແຕ່ວ່າພະພຸດທະເຈົ້າຫັ້ນກິເລດບໍ່ມີ ເພິ່ນກໍໄດ້ມີຄວາມບາງເບົາທຸກຢ່າງ ເອົາຄວາມຈິງຫັ້ນມາບອກມາສອນເຮົາ ເປີດຂອງທີ່ປິດ ແມ່ນບໍ່? ທີ່ປິດໃຫ້ມີ ສະຫວ່າງ. ໂດຍ ໃຫ້ສະຫວ່າງຂຶ້ນ. ໂດຍ. ເຮົາຊິຟັງໃຜ ໂດຍ ຄັນບໍ່ຟັງພະພຸດທະເຈົ້າ ແມ່ນບໍ່? ແມ່ນ. ໂດຍ ອັນໃດຈັ່ງວ່າ.